ຮ້ານຍຳທຸກເມນູ 20,000 ກີບມີຢູ່ຈິງ. ສາຍກິນຢ່າງພວກເຮົາກໍເລີຍສັ່ງມາທຸກເມນູທັງຮ້ານໄປເລີຍ. ກ່ອນອື່ນເບິດ ດຽວເຮົາຈະມາບອກເສັ້ນທາງໄປຮ້ານເພິ່ນກ່ອນ. ເຮົາຈະເລີ່ມຈາກການຂີ່ຈາກວົງວຽນໄດໂນເສົາ ຂີ່ຊື່ລົງມາທາງເສັ້ນໃນເມືອງ. ຂີ່ກາຍໂຮງໝໍສາກົນລາວຫວຽດມາອີກໜ້ອຍໜຶ່ງ ຮ້ານເພິ່ນກໍຈະຢູ່ທາງຊ້າຍມື ຢູ່ຕົງກັນຂ້າມກັບໂຮງຮຽນປະຖົມໂພນສະຫວ່າງນະຈ໊ະ. ເຄີຍຂີ່ກາຍໄປວຽກໄປງານທຸກມື້ ເຫັນແຕ່ປ້າຍເພິ່ນໜ້າສົນໃຈ ແຕ່ເຮົາກໍຫາກໍມີໂອກາດໄດ້ມາລອງກິນລອງຊິມໃນມື້ນີ້. ບອກເລີຍວ່າໃຜທີ່ຍັງບໍ່ທັນເຄີຍມາ ຮີບຟ້າວມາເດີ. ເມນູເພິ່ນທຸກຢ່າງຖືກຈົງຖືກໃຈແຮງອີ່ຫຼີ. ນ້ຳປາແຫຼກເພິ່ນບອກວ່າເຂັ້ມຂຸ້ນສຸດໆ. ຮ້ານເພິ່ນກໍຈະຢູ່ຕົງກັນຂ້າມກັບໂຮງຮຽນປະຖົມ ຫຼື ມັດທະຍົມໂພນສະຫວ່າງນີ້ແຫຼະ. ບັນຍາກາດພາຍໃນຮ້ານ ຊິວ່າຮ້ານຍຳກໍບໍ່ແມ່ນ ຊິວ່າຮ້ານເບຍກໍບໍ່ແມ່ນ ພີ່ນ້ອງເອີຍ. ແນມເບິ່ງໂຕະຕັ່ງທີ່ເພິ່ນປູມານັ້ນ ໜ້າຈະເປັນຮ້ານເບຍຫຼາຍກວ່າຮ້ານຍຳເນາະ. ຖ້າໃຜຢາກກິນຍຳແກ້ມເບຍ ເບຍເພິ່ນກໍມີຂາຍເດີ. ນີ້ຈະເປັນລາຍການອາຫານໃນຮ້ານເພິ່ນ ບອກເລີຍວ່າມີຄົບຈົບໃນບ່ອນດຽວກໍວ່າໄດ້. ໃຜທີ່ບໍ່ຢາກມານັ່ງກິນຢູ່ຮ້ານ ກໍສາມາດຊື້ໃສ່ຖົງໄປກິນຢູ່ບ້ານຢູ່ເຮືອນໄດ້ນະຈ໊ະ. ໃນລະຫວ່າງທີ່ເຮົາລອຍຄໍລໍຄອຍອາຫານນັ້ນ ສາວໆນີ້ກໍຈະມາເຊີໄພຣສ໌ວັນເກີດເອື້ອຍນາງອີກແລ້ວ. ວັນເກີດຕັ້ງແຕ່ວັນທີ 1 ເຊີໄພຣສ໌ຕັ້ງແຕ່ວັນທີ 1 ຢັນວັນທີ 3 ຍັງບໍ່ຈົບ ພີ່ນ້ອງເອີຍ. ມາມື້ນີ້ໜ້າຈະເປັນການເຊີໄພຣສ໌ຄັ້ງສຸດທ້າຍບໍ່ຈັກ ຫຼືອາດຈະມີວັນທີ 4 ທີ 5 ແດ່ກໍບໍ່ແນ່ໃຈຄືກັນ. ມາມື້ນີ້ເຊີໄພຣສ໌ແບບຂອງມຶນເມົາໄປກໍແລ້ວກັນ. ໃຊ້ເບຍແທນເຄ້ກໄປກໍແລ້ວກັນນະຈ໊ະ. ຂ້າງຮ້ານຍຳເພິ່ນຈະມີຮ້ານຊີ້ນດາດໂລໜຶ່ງໄປທຸກຄົນ ໂລ 130,000 ກີບ. ບໍ່ແນ່ໃຈວ່າເປັນຮ້ານດຽວກັນກັບຮ້ານຍຳຫຼືບໍ່. ພໍເຮົາມາຮອດນັ່ງຖ້າປະມານ 10 ນາທີ ອາຫານເພິ່ນກໍຈະມາແລ້ວ ເພາະວ່າກ່ອນເຮົາຈະມາ ເຮົາໄດ້ໂທສັ່ງເພິ່ນໄວ້ເປັນທີ່ຮຽບຮ້ອຍ. ອາຫານການກິນເພິ່ນ ເຮົາບໍ່ແນ່ໃຈວ່າສັ່ງໄປຈັກຢ່າງ ຮູ້ສຶກວ່າປະມານ 10 ຢ່າງນີ້ແຫຼະ. ໜ້າຕາຍຳເພິ່ນກໍຈະເປັນຈານເປັນຈານປະມານນີ້ ບໍ່ໃຫຍ່ບໍ່ນ້ອຍ ກະສົມຈານ 20,000 ນັ້ນແຫຼະພີ່ນ້ອງ. ເຮົາຜູ້ທີ່ຢາກຮູ້ຢາກລອງ ເຮົາກໍເລີຍສັ່ງໄປທຸກເມນູໄປເລີຍພີ່ນ້ອງເອີຍ. ມາລອງກິນລອງຊິມໄປນຳກັນ. ເລີ່ມຕົ້ນຄົນແລກກໍຈະເປັນສາວນົກ ຊິມໄປກ່ອນນະຈ໊ະ. ນີ້ຈະເປັນຍຳກຸ້ງສົດທຸກຄົນ. ຈານໜຶ່ງນີ້ຈະໄດ້ກຸ້ງໄປປະມານສີ່ຫ້າໂຕນີ້ແຫຼະ ຖ້າຈຳບໍ່ຜິດໃດ໋. ມາຕໍ່ກັນທີ່ເອື້ອຍນາງ. ຈານທີ່ເອື້ອຍນາງກິນນີ້ໜ້າຈະເປັນຍຳໄສ້ຕັນນະຈ໊ະ. ເມນູນີ້ບອກວ່າແກ້ມເບຍນັ້ນເຂົ້າກັນທີ່ສຸດ. ແຕ່ມື້ນີ້ເຮົາກໍໄດ້ແກ້ມເບຍແທ້ໃດ໋ ເບຍວັນເກີດພຸ້ນນະ. ມາຕໍ່ກັນທີ່ນ້ອງສາວແອນນາ ເພິ່ນຈະຊິມເປັນຍຳຫອຍນາງລົມນະຈ໊ະ. ບອກວ່າລົດຊາດເຂັ້ມຂຸ້ນສຸດຍອດ ເພິ່ນວ່າຈັ່ງຊັ້ນ. ຕາມມາດ້ວຍນ້ອງສາວຈີນ່າຂອງຂ້ອຍ ເພິ່ນໜ້າຈະຊິມເປັນຍຳສະບາຍນາງປະມານນີ້. ແລະຄົນສຸດທ້າຍ ແລະທ້າຍສຸດນັ້ນກໍເປັນສາວເອມນັ້ນເອງ. ເຮົາກໍຈະຊິມເປັນຫອຍນາງລົມກັນແລ້ວກັນ. ຫອຍນາງລົມເພິ່ນກໍໂຕບໍ່ໃຫຍ່ໂຕບໍ່ນ້ອຍ ພໍດີກິນ. ກິນເຂົ້າໄປຄຳແລກ ບອກເລີຍວ່ານ້ຳປາແດກເພິ່ນນີ້ ໂອ້ໂຫ ເຂັ້ມຂຸ້ນສຸດໆ. ໃຜທີ່ບໍ່ເຄີຍມາລອງ ຮີບຟ້າວມາຕາມພວກເຮົາເດີ ຮັບຮອງວ່າບໍ່ຜິດຫວັງແນ່ນອນ. ຂະໜາດພາກັນແວະມາກິນຍຳໄດ໋ນີ້ ກໍຍັງສ່ຳນີ້ ຖ້າບໍ່ໄດ້ມາກິນຍຳຊິສ່ຳໃດເນາະພີ່ນ້ອງ. ໃຊ້ເວລາກິນຍຳໄປປະມານ 30 ນາທີ ແຕ່ໝົດເບຍໄປເກືອບເຈັດແກ້ວ. ນີ້ນະເປັນຄວາມບັງເອີນຊື່ໆໃດ໋ ເຮົາບໍ່ໄດ້ຕັ້ງໃຈ ຖ້າຕັ້ງໃຈມັນຊິສ່ຳໃດເນາະພີ່ນ້ອງ. ທີແລກກໍບໍ່ໄດ້ຄິດວ່າຊິກິນເບຍດອກ ແຕ່ບັງເອີນວ່າມາເຊີໄພຣສ໌ວັນເກີດຂອງສາວນາງແລ້ວ ກໍເລີຍວ່າກິນໄປຊະ. ນີ້ນະນະ ເຂົາເອີ້ນວ່າສອງແກ້ວບໍ່ມີຈິງນະ. ໃຜທີ່ຢາກລອງກໍມາຕາມເຮົາເດີ ຮ້ານເພິ່ນຈະເປີດທຸກໆມື້ ເລີ່ມຕັ້ງແຕ່ 11 ໂມງເຊົ້າຫາ 11 ໂມງແລງປະມານນີ້.